ມີສ່ຳນີ້ບໍ່ຜູ້ສາວກໍວ່າຟັງ ຍັງຫຼາຍເນາະ ແຕ່ວ່າກາງຄືນ. ສ່ຳນີ້ທຳມະດາ. ໂຄມແຈ້ງເລີຍ ນ້ອງດາເພິ່ນ. ເອົາ ສະບາຍດີທຸກຄົນ ສະບາຍດີຍາມກາງຄືນທຸກຄົນເອີຍນະ. ກະຖືວ່າວິດີໂອນີ້ເປັນວິດີໂອກາງຄືນທຸກຄົນເອີຍ. ຝົນກະຕົກແຮງນະ ເຮົາກະໄດ້ພັກຢູ່ເຮືອນບ່າວຮຽງເພິ່ນນະທຸກຄົນ ຫຼືວ່າເຮືອນອ້າຍຮຽງ. ຕອນນີ້ເພິ່ນກະກຳລັງກະຕຽມອາຫານຕ້ອນຮັບເປັນຢ່າງດີທຸກຄົນເອີຍນະ. ຕອນນີ້ກຳລັງຊິກິນເຂົ້າເລີຍທຸກຄົນນະ. ເປັນໄງ ລອງເຮັດວິດີໂອນີ້ເປັນໄງ ໄດ້ບໍ່? ເປັນຍອມຕຳໜິບໍ່? ກຳລັງ ໂອ້ ເຕັມເກືອ. ຜ່ານໄປເປັນ 1 ຊົ່ວໂມງນະທຸກຄົນນະ. ຕອນນີ້ກໍກິນເຂົ້າກໍອີ່ມແລ້ວນະ ກິນຢູ່ເຮືອນອ້າຍເພິ່ນ. ຕອນນີ້ກໍອ້າຍເພິ່ນກໍຈະຕ້ອນຮັບເປັນຢ່າງດີນະ ມີເບຍອີ່ຫຍັງຕ່າງໆນະທຸກຄົນເອີຍ. ອາຫານມີຫຼາຍໆຢ່າງຢູ່. ເພິ່ນກຳລັງຕັດຄລິບຢູ່ ບ່າວສາລີນະ ນ້ອງດາເພິ່ນ. ເອົາ ທຸກຄົນເອີຍ ຜ່ານໄປເປັນ 1 ຊົ່ວໂມງນະທຸກຄົນເອີຍ. ຕອນນີ້ກະຊິເລາະບ້ານຫາຫຼິ້ນຜູ້ສາວທຸກຄົນເອີຍນະ ຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງວິຖີຊີວິດຫຼິ້ນຜູ້ສາວຢູ່ໃນເຂດຊົນນະບົດ ຊົນເຜົ່າມັງກອງຢູ່ເມືອງໜອງນະທຸກຄົນເອີຍນະ. ຄັ້ງແລກເລີຍທຸກຄົນເອີຍນະ ຈັກມັນເປັນແນວເລີ ເຮົາຊິພາໄປເບິ່ງນຳກັນເລີຍທຸກຄົນເອີຍ. ຕອນນີ້ກະຈະລົງມາແຕ່ເຮືອນອ້າຍຮຽງແລ້ວນະ ໄດ້ມາສຳຜັດບັນຍາກາດຢູ່ບ້ານເຂົາເຈົ້າທຸກຄົນເອີຍ ວ່າເຂົາເຈົ້າໄດ້ຫຼິ້ນແບບໃດນະ. ໂອ້ ຕ້ອງໄດ້ເອົາຂຶ້ນເກີບເລີຍເດ້. ນີ້ແຫຼະວິທີຫຼິ້ນຜູ້ສາວຢູ່ໃນເຂດຊົນນະບົດເຮົາ. ໄປ ໄປ ມາ ໄປ ຂຶ້ນ ຂຶ້ນ. ໂອ້. ສ່ຳແຫຼະ ທຳມະດາ. ຄົວຢວນ ຄົວຢວນ ຢວນ ໂຄມແຈ້ງເລີຍ. ແຈ້ງ 7 ປີຢູ່. ມື້ໃດ 40 ບໍ່? 17 ປີ. ອໍ ຕ້ອງຂອບໃຈນ້ອງເພິ່ນນະທຸກຄົນເອີຍ ສາກໂທລະສັບ. ຈັກໂມງລະ? 11 11 ໂມງ. ໂອ້ຍ ລົງມາແຕ່ເຮືອນຜູ້ສາວ. ຮະ ທຸກຄົນເອີຍ ນີ້ພາໄປ ບ່າວພາງພາໄປ ຮະ ພາໄປ ໄປຫຼິ້ນນີ້ ພາໄປ ໄປຫຼິ້ນນີ້ແຫຼະ ໄປ ໄປ ຍາມກາງຄືນເນາະ ສະບາຍດີກາງຄືນທຸກຄົນ. ມີສ່ຳນີ້ບໍ່ຜູ້ສາວ ບ່າວພາງ? ຍັງຫຼາຍເນາະ ແຕ່ວ່າກາງຄືນ ດຶກແລ້ວຕອນນີ້ ເຂົາຢາກນອນນະ. ເອົາ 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 ເບິ່ງຕອນເຊົ້າ ເນາະ. ຮະ ພວກນັ້ນ ໂອ້ ຜູ້ສາວອັດປະຕູປ່ອງຢ້ຽມ ງຽບເລີຍ. ຕອນນີ້ກະຊິເຂົ້າໄປນອນຢູ່ເຮືອນອ້າຍຮຽງພຸ້ນແຫຼະທຸກຄົນເອີຍ. ໄປ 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 ມີບ້ານມື້ນີ້.